ກໍອອກຕົນຍາດໂຍມທຸກທ່ານເນາະ ໄດ້ພ້ອມພຽງກັນເຂົ້າສູ່ປະລຳພິທີ ກໍຈະໄດ້ປະກາດຕົວເລກຍອດ ແລ້ວກໍຍາດໂຍມເນາະ ກໍພ້ອມພຽງກັນຕໍ່ຍອດ ເພື່ອສ້າງບຸນສ້າງກຸສົນສືບຕໍ່ອີກແລ້ວ ເອົາຍອດບຸນນຳກັນເດີ ມື້ນີ້ເດີ ພີ່ນ້ອງເດີ ຕໍ່ຍອດແລ້ວ ມື້ນີ້ໄດ້ສ້າງພະເຈົ້າໃຫຍ່ ຫາໂອກາດຍາກໄດ້ສ້າງພະເຈົ້າໃຫຍ່ເດີ ພີ່ນ້ອງເດີ ເອົາ ຄະນະກຳມະການເຮົາຊ່ອຍກັນເນາະ ຄະນະເຈົ້າໜ້າທີ່ເຮົາເປັນຕົ້ນເປັນກັນ ກໍຈະເລີນພອນໄດ້ເອົາເຂົ້າມາໂຮມກັນຢູ່ທາງໃນນີ້ແຫຼະເນາະ ເອົາມາຕັ້ງໂຮມກັນຢູ່ໃນນີ້ແຫຼະ ບ່ອນພິທີ ສຳລັບສຽງພິນເນາະ ກໍຜ່ອນລົງໄດ້ເທົ່ານັ້ນ ທ່ານເນາະ ໄດ້ພ້ອມພຽງກັນເຂົ້າສູ່ ເອົາ ເຊິ່ງເປີດພາບມາມື້ນີ້ກະ ບ່າວແອນກະໄດ້ພາພໍ່ແມ່ພີ່ນ້ອງ FC ມາເບິ່ງພິທີທຳບຸນຜ້າປ່າສາມັກຄີເນາະ ພີ່ນ້ອງເນາະ ຜູ້ຄົນກະຈະຫຼາຍ ພາກັນຫຼັ່ງໄຫຼມາກະຄ່ອນຂ້າງຈະຫຼາຍເນາະ ພີ່ນ້ອງ ຫຼາຍໆໝູ່ບ້ານເພິ່ນກະນີ້ແຫຼະ ມາທຳບຸນເນາະ ບຸນກຸສົນນີ້ຜູ້ໃດທຳຜູ້ໃດໄດ້ເດີ ພີ່ນ້ອງເອີຍ ກະຄືການກິນເຂົ້າຫັ້ນແຫຼະ ຜູ້ໃດກິນຜູ້ໃດອີ່ມເນາະ ມັນບໍ່ໄປອີ່ມທ້ອງຄົນທີ່ບໍ່ກິນເດີ ພີ່ນ້ອງເດີ. ຂໍອະນຸໂມທະນາບຸນນຳແມ່ອີ່ຫຍັງເນາະ ດວງມາລາ ສິດທິພົງ ຖວາຍຜ້າແພໄໝ ຜ້າແພຝ້າຍລາວເນາະ ສອງຜືນ ປັດໄຈລ້ານເທົ່າໃດກໍ ສອງຊຸດເທົ່າໃດກໍປັດໄຈ ເປັນປັດໄຈ ເປັນມູນຄ່າລ້ານປາຍເນາະ ຢ່າລືມເອົາໄປຖວາຍວັດໜອງໂກນເດີ ບໍ່ໄດ້ໃຊ້ປູໂຕະ. ເອົາ ຍາດໂຍມຜູ້ໃດຢາກຢູ່ດີມີແຮງ ສາທຸດັງໆ ເບິ່ງດູຈັກບາດ ເອົາ ສາທຸ ຜູ້ໃດຢາກອາຍຸຍືນຮອດ 120 ປີ ເອົາ ສາທຸດັງໆ ເບິ່ງດູ ສາທຸ ເອົາ ຜູ້ໃດຢາກຖືກຫົກໂຕ ສາທຸດັງໆ ເບິ່ງດູ ວ່າດັງຄັກດີຫົກໂຕ ເອົາ ສາມໂຕ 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 ດັງເນາະ ສາມໂຕເນາະ ເອົາ ຫົກໂຕ ຫົກໂຕ ໂອ້ ຫົກໂຕ ຢູ່ໃນໄທ ຫົກໂຕເດີ ເອົາ ຜູ້ໃດຢູ່ດີມີແຮງ ຢູ່ແດງມີຮີ ສາທຸດັງໆ ແມ່ອອກ ສາທຸ. ຜູ້ໃດຢາກໂຊກຢາກໝານ ຢາກຮັ່ງຢາກມີ ສາທຸດັງໆ ແມ່ອອກ ໂອ້ ຢາກລວຍເນາະ ແມ່ອອກເນາະ ເອົາ ຜູ້ໃດຢາກລວຍບຸນລວຍກຸສົນ ສາທຸດັງໆ ແມ່ອອກ ເອົາ ຜູ້ໃດຢາກໃຫ້ຜົວເຊົາເຫຼົ້າ ສາທຸດັງໆ ໂອ້ຍ ຊິວ່າສັນເຂົ້າໄປເດີ ຍ່າງໄປຢູ່ກາງໂພສີ ກໍເປັນຮອບແລກໆ ຮອບແລກໆ ທີ່ເພິ່ນອ້ອມຮອບ ຮອບແລກໆ ວ່າງ່າຍໆ ກໍໄດ້. ເອົາ ຜູ້ໃດບໍ່ຢາກກິນຂອງເຂົາ ເຈັບຂາເຈັບແຂນ ມື້ນີ້ໂຄສົກສຳຮອງເດີ ມື້ນີ້ເດີ ບໍ່ແມ່ນໂຄສົກຂອງແທ້ ມື້ນີ້ໂຄສົກສຳຮອງເດີ. ຜູ້ໃດຢາກເປັນເສດຖີ ມະຫາເສດຖີ ສາທຸດັງໆ ແມ່ອອກ ໂອ້ ຢາກເປັນເສດຖີທຸກຄົນເນາະ. ຜູ້ໃດຢາກເປັນເສດຖີ ມາບວດຂາວບວດຊີຢູ່ໃນວັດເດີ ແມ່ອອກເດີ ມາຢູ່ບໍ່ເລີຍ ຕ້ອງໄດ້ຮັບຄຳອະນຸຍາດຈາກຜົວກ່ອນເດີ. ວັນທີ 31 ເດີຍາດໂຍມ ຊ່ວງບ່າຍ ຖ້າຫາກມີ ເວລາກໍໄປຮ່ວມງານບຸນຜ້າປ່າເຖລາພິເສກຫົດສົງ ຢູ່ທີ່ວັດສີວິໄຊຍາລາມ ບ້ານໜອງໂປ່ງ ນະຄອນໄກສອນພົມວິຫານ. ຖ້າຫາກມີເວລາກໍໄປຮ່ວມນຳກັນເດີ ແມ່ອອກເດີ. ວັນທີ 31 ຊ່ວງບ່າຍແມ່ອອກ ໃກ້ຊິຮອດແລ້ວເນາະ ມື້ນີ້ 25 31 ຊ່ວງບ່າຍເດີແມ່ອອກເດີ. ຂໍຂ່າວບຸນ ໄປຮ່ວມນຳກັນ ຜູ້ໃດຢາກໄປຮ່ວມເປັນເຈົ້າພາບນ້ຳປານະກໍໄປໄດ້ເດີແມ່ອອກເດີ ຍິນດີຕ້ອນຮັບ. ເພິ່ນມອບໄມ້ໃຫ້ ກໍເລີຍໄດ້ໂອກາດກ່າວ. ເອົາ ຜູ້ໃດຢາກໄດ້ຄວາມສຸກ ຢາກໄດ້ຄວາມຈະເລີນ ສາທຸດັງໆ ແມ່ອອກ. ຜູ້ໃດຢາກຫາຍເຈັບຫາຍເຈັບ ຫາຍພະຍາດໂລຄາ ສາທຸດັງ ນີ້ ໂຊລາເຊວຕົວນີ້ກໍໃຫຍ່ເດ້ນີ້. ພໍ່ເຂົາຢູ່ນາແລ້ວໃຊ້ຕົວນີ້ແຫຼະ ສອງອັນ ແຕ່ມັນຄືນ ແຕ່ມັນຄືນນະ. ເອົາ ພາຍຫຼັງແຫ່ຄົບຈົບສາມຮອບແລ້ວ ກໍຂໍກາບນິມົນພໍ່ແມ່ຄູບາອາຈານໄດ້ເຂົ້າທຳພະລຳພິທີ ແລະ ກໍຂໍເຊີນບັນດາແຂກການນຳຂັ້ນເມືອງ ບັນດາທ່ານການນຳຂັ້ນແຂວງຂັ້ນເມືອງ ແລະ ກໍອອກຕົນຍາດໂຍມທຸກທ່ານເນາະ ໄດ້ພ້ອມພຽງກັນເຂົ້າສູ່ພະລຳພິທີ ກໍຈະໄດ້ປະກາດຕົວເລກຍອດ ແລະ ກໍຍາດໂຍມເນາະ ກໍພ້ອມພຽງກັນຕໍ່ຍອດ ເພື່ອສ້າງບຸນສ້າງກຸສົນສືບຕໍ່ອີກແລ້ວ. ເອົາຍອດບຸນນຳກັນເດີ ມື້ນີ້ເດີ ຍອດເດີ ຕໍ່ຍອດແລ້ວ ມື້ນີ້ໄດ້ສ້າງພະເຈົ້າໃຫຍ່ ຫາໂອກາດຍາກໄດ້ສ້າງພະເຈົ້າໃຫຍ່ເດີ ຍອດເດີ. ຄັນວ່າຢາກສວຍຢາກງາມ ໄປສ້າງພະພຸດທະຮູບເດີ ໃຫ້ເຂົາກາບເຂົາໄຫວ້ ເກີດຊາດໜ້າເຮົາຈຶ່ງໄດ້ຮູບສວຍຮູບງາມ ແລ້ວກໍຈຶ່ງໄດ້ທັງບາລະມີ ແລ້ວກໍຈະໄດ້ທັງບໍລິວານ ແລ້ວກໍຈະໄດ້ທັງເງິນຄຳກຳແກ້ວ ຈະໄດ້ທຸກຢ່າງໄດ້ເກີດຊາດໜ້າໄດ້ ແມ່ອອກໄດ້. ອານິສົງສ້າງພະພຸດທະຮູບບໍ່ໄດ້ທຳມະດາໄດ້. ພະພຸດທະຮູບນີ້ເປັນຕົວແທນໃຫ້ພະພຸດທະເຈົ້າ ໃຫ້ຄົນເຫັນແລ້ວໄດ້ຂາບໄດ້ໄຫວ້. ໃຜເຫັນແລ້ວໃຈກໍອ່ອນນ້ອມ ໃຈກໍຢາກຂາບຢາກໄຫວ້. ບໍ່ໄດ້ວ່າແຕ່ພະພຸດທະຮູບເດ້ ຄູບາອາຈານຄືກັນ ຄັນເຫັນ ຄັນວ່າເປັນພໍ່ອອກໃຫ້ນຸ່ງສົ້ງນຸ່ງເສື້ອ ໂອ້ຍ ໃຜກໍບໍ່ຢາກໄຫວ້. ອັນນີ້ເວົ້າຂໍອະນຸຍາດນຳ ຄັນວ່າປ່ຽນຈາກສົ້ງເສື້ອມານຸ່ງຜ້າເຫຼືອງ ແລ້ວມື້ໜຶ່ງເຂົາກໍນົບເຂົາກໍໄຫວ້ເດ້. ອັນນີ້ບໍ່ໄດ້ທຳມະດາເດີ. ອັນນີ້ບໍ່ໄດ້ທຳມະດາເນາະ. ເວົ້າເລື່ອງຫຼັກຄຳສອນໃນທາງພຸດທະສາສະໜາ ເວົ້າເລື່ອງຕົວແທນຜູ້ທີ່ສືບທອດໃຫ້ສາສະໜາ. ເວົ້າເລື່ອງຄົນຢາກບວດນີ້ ໂອ້ ຫາຍາກເນາະ ແມ່ອອກອອກເຮົາ. ເອົາ ຍາດໂຍມເດີ ເປັນຕົ້ນເປັນກັນເນາະ ກໍຈະເລີນພອນໄດ້ເອົາມາເຂົ້າທາງໃນພິທີເນາະ. ເອົາເຂົ້າມາທາງໃນພິທີ. ສຳລັບຍາດໂຍມຜູ້ໃດຢາກຕໍ່ຍອດ ກໍມາຕໍ່ຍອດໄດ້ເດີຍາດໂຍມ. ເອົາ ທາງພໍ່ໃຫຍ່ສິລະວັດອ່ານຊື່ໃຫ້ເຂົາແດ່ເດີ. ຖາມຊື່ເພິ່ນໂລດ ແລ້ວກໍເພິ່ນບອກໃຫ້ ແລ້ວກໍອ່ານໂລດ ມັນຈັ່ງ ເພາະວ່າມັນຫຼາຍຄົນ. ເອົາ ຄະນະກຳມະການເຮົາຊ່ອຍກັນເນາະ ຄະນະເຈົ້າໜ້າທີ່ເຮົາເປັນຕົ້ນເປັນກັນ ກໍຈະເລີນພອນໄດ້ເອົາເຂົ້າມາໂຮມກັນຢູ່ທາງໃນນີ້ແຫຼະເນາະ. ເອົາມາຕັ້ງໂຮມກັນຢູ່ໃນນີ້ແຫຼະ ບ່ອນພິທີ. ສຳລັບສຽງພິນເນາະ ກໍຜ່ອນລົງໄດ້ເທົ່ານັ້ນ ສຳລັບສຽງພິນເນາະ. ເພາະວ່າຕອນນີ້ແຫ່ສຳເລັດຮຽບຮ້ອຍແລ້ວເນາະ ກໍຈະໄດ້ຕໍ່ຍອດຜ້າທາງຍາທ່ານເພິ່ນເນາະ. ເອົາສຽງພິນເນາະ ປິດຊະສຽງພິນ. ເອົາ ພໍ່ອອກເຮົາເດີ ມາຍໍຕັ້ງ ເອົາມາທາງພີ້ເນາະ ເພາະວ່ານັ່ງຢູ່ທາງພຸ້ນລະ ມັນຢາກບັງເນາະ ມານັ່ງຫຍັບມາທາງນັ່ງໃກ້ໆກັບການນຳເນາະ. ບາງທີນີ້ກະຍາດໂຍມກະ ອົງໃດເທດ ອົງໃດເວົ້າ ເຂົາກະສ່ອງຄືກັນໄດ້ ແມ່ອອກກະໄດ້. ເອົາ ພີ່ນ້ອງເອີຍ ຕອນນີ້ກະເສັດສິ້ນພິທີການຍ່າງລອບວັດສາມລອບເປັນທີ່ຮຽບຮ້ອຍເນາະ. ບັດນີ້ທາງເຮົາກະຊິໄດ້ ໄປກະຢາກສ່ອງຄືກັນໄດ້ຫັ້ນ ເຂົ້າຮົ່ມໄດ້ພີ່ນ້ອງເອີຍ ແດດ ຊິສະຫງວນຊື່ໄວ້ ບໍ່ໃຫ້ໄປອອກ ແດດ ຊື່ ຜູ້ຄົນກໍຫຼາຍ ຫຼາຍ ເວົ້າບໍ່ເຖິງຫູ ຈັ່ງໃດໄປອອກຊິນຳຮອດວັດ ພີ່ນ້ອງເອີຍ. ເອົາບໍ່ອອກ ເຮົາມາຊ່ອຍກັນເນາະ ທາງສະໄໝເພິ່ນກໍບໍ່ຮູ້ວ່າ ເອົາຫາມຕັ້ງມາ ໄປທາງໃດແລ້ວພີ່ນ້ອງເອີຍ. ເພາະວ່າທັງຍາທ່ານໃຫຍ່ ປະທານ ອປສ ແຂວງ ທັງຍາທ່ານຄຳກ້ອນ ໂພທິລາດ ພ້ອມເນາະ ທັງຍາທ່ານໃຫຍ່ທັງສອງອົງ ແລ້ວກໍພ້ອມດ້ວຍພໍ່ແມ່ຄູບາອາຈານ. ໃກ້ຊິເຂົ້າສູ່ພິທີ ຮູ້ສຶກວ່າຕູ້ຄືວ່າຢາກຮ້ອນເປັນຈັ່ງໃດເນາະ? ຕູ້ຮູ້ສຶກວ່າຢາກຮ້ອນເປັນຈັ່ງໃດວະ? ແນ່ ແມ່ອອກ ຢາກຕໍ່ຍອດບໍ່ນະ? ຮະ? ຢາກຕໍ່ຍອດນຳຍາຄູບໍ່ວະພີ່? ຄັນຢາກຕໍ່ຍອດນຳຍາຄູ ຂອງຂ້ອຍ ເອົາ ສຽບໃສ່ຕົ້ນກ້ວຍບໍ່? ບ່ອນ ເອົາ ມາເບິ່ງບ່ອນເຂົາສຽບ ພີ່ນ້ອງເອີຍ. ມາໂມ້ແລ້ວກະໂຢ ບໍ່ໄດ້ຍິນຊື່ ແລ້ວກະຮູ້ສຶກນ້ອຍໃຈ ກະເປັນໄດ້ ແມ່ອອກກະໄດ້. ເພິ່ນຍັງຊິຮອດ ຮະ? ເພິ່ນວ່າສຽບໃສ່ຕົ້ນກ້ວຍເນາະ. ເສຍສຳລານ ເຈົ້າຂອງວົງດົນຕີຫຼ້ານ້ອຍ ຕໍ່ຍອດມາອີກ 3 ລ້ານກີບ ສາທຸ ເອົາມາແລ້ວເດີ ແມ່ອອກເດີ ມາແລ້ວເດີ ຍອດມາແລ້ວບາດນີ້. ເອົາມາໄດ໋ ມາໄດ໋ ຜູ້ໃດຢາກຕໍ່ຍອດມາເດີ. ຈັກໜ່ອຍຊິບໍ່ໄດ້ຍອດເດ້ ຈັກໜ່ອຍຊິໄດ້ໃບເດ້. ເອົາແມ່ອອກມາເດີ ຕໍ່ຍອດ. ແມ່ອອກນີ້ມັກແດດເນາະ ຢູ່ຮົ່ມບໍ່ມັກ. ພີ້ເດີ ມາຕໍ່ຢູ່ນຳຮົ່ມພີ້ກໍໄດ້ນະ ຍອດນີ້ມາພີ້ເດີ. ຊິອ່ານໃຫ້ແມ່ອອກ. ສົງໄສເກີດມາດຳ ແມ່ອອກກໍເລີຍຫຼຽວຫາບໍ່ເຫັນ. ທຳບຸນພີ່ນ້ອງເອີຍ ມື້ນີ້ມາທຳບຸນ ຢຸດອອກໄປຖ່າຍຄລິບ ກໍເລີຍມາທຳບຸນກ່ອນ ນີ້ແຫຼະ ທຳບຸນກ່ອນພີ່ນ້ອງເອີຍ. ຜູ້ຄົນກະຄ່ອນຂ້າງຈະຫຼາຍເດ້. ເອົາ ໃຊ່ແຫຼະແມ່ອອກ ໃຊ່ແມ່ອອກຊື່ຫຍັງນະ? ເຕັມເບິດ. ຮະ? ແມ່ອອກຫຍັງກໍ?